ສະບາຍດີ. ໂດຍ ມື້ນີ້ກໍຮູ້ສຶກດີໃຈເນາະ ທີ່ວ່າໄດ້ມາ ເພາະວ່າຖືວ່າເປັນຄັ້ງທຳອິດຂອງສານົນທີ່ໄດ້ມາງານ ແຊັດ ແຟຊັ່ນໂຊ ເນາະ ເພາະວ່າປີທີ່ແລ້ວຫັ້ນກໍເສຍດາຍທີ່ອ້າຍບິວຕິດຕໍ່ຫາ ແຕ່ວ່າຄາວຽກປີກາຍຫັ້ນນະ ກໍເລີຍວ່າປີນີ້ດີໃຈ ພໍດີສານົນຢູ່ລາວພໍດີໃນຊ່ວງນີ້ ກໍເລີຍວ່າຕອບຮັບທັນທີ ແລ້ວກໍມາຮ່ວມງານໃນມື້ນີ້ ດີໃຈຫຼາຍ. ສຳລັບສານົນເອງກໍຮູ້ສຶກວ່າພາກພູມໃຈເນາະ ເພາະວ່າແຟຊັ່ນໂຊໃນບ້ານເຮົາປີໜຶ່ງກໍບໍ່ຄ່ອຍມີຫຼາຍເທື່ອ ແລ້ວກໍດີໃຈທີ່ອ້າຍບິວເຮັດງານນີ້ຂຶ້ນມາ ມັນເປັນການຜັກດັນແຟຊັ່ນ ເຮົາສານົນເອງກໍຢູ່ໃນວົງການນີ້ມາ ແລ້ວກໍຮູ້ສຶກວ່າຢາກໃຫ້ມີພື້ນທີ່ ແລ້ວກໍຢາກໃຫ້ດີໄຊເນີເອງເນາະ ໄດ້ໂຊສັກກະຍະພາບ ໄດ້ໂຊຜົນງານທີ່ເປັນແຟຊັ່ນທີ່ມາຈາກຄົນລາວຈັ່ງຊີ້ນະ ແລ້ວກໍຮູ້ສຶກວ່າພູມໃຈ ມື້ນີ້ຮູ້ສຶກຕື່ນຕັນທີ່ວ່າໄດ້ເຫັນແຕ່ລະແບຣນທີ່ຫຼັງສັນເນາະ ຫຼັງສັນຜົນງານຂອງຕົວເອງອອກມາໄດ້ແບບສວຍສົດງົດງາມ ກໍຮູ້ສຶກດີໃຈຫຼາຍ. ສຳລັບສານົນກໍຮູ້ສຶກວ່າຕອນນີ້ແມ່ນມາໄກຫຼາຍເນາະ ເພາະວ່າຈາກທີ່ເຄີຍຖືກແຕ່ງຕັ້ງເປັນມິສເຕີ ຊູປຣາ ແລ້ວໄປປະກວດຢູ່ທີ່ໂປແລນ ເຮົາກໍຍັງປະກວດກັນແທະກັນແຕ່ແບບວ່າ 40 ຄົນຈັ່ງຊີ້ນະ ແຕ່ວ່າຄັ້ງນີ້ມັນເປັນການຄັດຈາກ 4,000 ຄົນ ມາເຫຼືອ 500 ຄົນ ແລ້ວມາເຫຼືອ 30 ຄົນຕອນນີ້ຊີ້ນະ ກໍຮູ້ສຶກວ່າມັນເປັນອີ່ຫຍັງທີ່ກົດດັນ ແລະກະຍາກຫຼາຍສຳລັບສານົນ ແລ້ວກະຮູ້ສຶກພາກພູມໃຈທີ່ເອົາຕົວເອງອອກມາຈາກຄອມຟອດໂຊນ ແລະກະສາມາດພາຕົວເອງເຂົ້າໄປຢູ່ໃນທັອບ 30 ໃນຕອນນີ້ ກະຮູ້ສຶກດີໃຈ ແລະກະຢາກໃຫ້ທຸກຄົນຖ້າຕິດຕາມຕໍ່ໄປວ່າສານົນຊິໄປຮອດຈຸດໃດ. ສຳລັບສານົນ ສານົນຮູ້ສຶກວ່າສານົນບໍ່ໄດ້ກົດດັນ ເພາະວ່າແຕ່ລະເທື່ອທີ່ຜ່ານມາທີ່ສານົນເຂົ້າກອງແມ່ນເຮົາ ຄືເຮົາໄປເຮັດວຽກ ຄືເຮົາໄປເຮັດໜ້າທີ່ ແລ້ວເຮົາບໍ່ໄດ້ຄາດຫວັງວ່າຜົນຕອບຮັບມັນຊິເປັນແບບໃດເທື່ອ. ເຊັ່ນດຽວກັນກັບມື້ນັ້ນ ເຮົາກໍຄິດວ່າເຮົາແຄ່ໄປເຮັດໜ້າທີ່ຕົວເອງໃຫ້ເຕັມທີ່ທີ່ສຸດ ແຕ່ສິ່ງທີ່ໄດ້ຮັບຫຼັງຈາກນັ້ນ ເຊີໄພຣສ໌ກ່ອນ ເພາະຮູ້ສຶກວ່າແຫຼ່ງຂ່າວສື່ຕ່າງໆ ບໍ່ແມ່ນແຕ່ໄທເນາະ ແຕ່ທາງລາວນຳ ຄືທຸກຄົນຖ້າຕິດຕາມ ແລ້ວກໍຖ້າການເຄື່ອນໄຫວຂອງສານົນຕະຫຼອດເວລາຊີ້ນະ ແລ້ວກໍຫຼັງຈາກທີ່ຖະແຫຼງຂ່າວຈົບປຶບ ກໍຄືທຸກຄົນໂພສຮູບ ທຸກຄົນເວົ້າຫາ ທຸກຄົນເຂົ້າໄປເມັ້ນຈັ່ງຊີ້ນະ ສານົນກໍຮູ້ສຶກແບບມັນພູມໃຈອະ ມັນຮູ້ສຶກດີໃຈ ຄືແຟນຄລັບ ຄືຄົນລາວທີ່ເຂົາເຈົ້າຍັງຮັກ ແລະກະເຊຍໃນຄວາມເປັນສານົນນະ ເຂົາເຈົ້າຍັງໜຽວແໜ້ນຢູ່ຄືເກົ່າ ລະສື່ໄທຫຼາຍສື່ຈົນມາຖາມສານົນເອງວ່າແບບ ເຈົ້າແມ່ນໃຜ ເປັນຫຍັງຄົນຄືມາເມັ້ນເຈົ້າຫຼາຍແທ້ ບໍ່ວ່າຊິຢູ່ໃນແພລດຟອມໃດ ເວລາມີຮູບເຈົ້າ ເປັນຫຍັງເຈົ້າຄືແບບມີຄົນໄລ້ ມີຄົນຣີແອັກຊັນຫຼາຍກ່ອນໝູ່ຕະຫຼອດຊີ້ນະ ເຮົາກໍແບບ ຂ້ອຍກໍເປັນສິນລະປິນຢູ່ລາວ ແຕ່ກໍນີ້ແຫຼະ ກໍຄືພະລັງຂອງຄົນທີ່ເຂົາເຈົ້າຊັບພອດເຮົາ ຫຍັງປະມານນີ້ນະ ກໍຮູ້ສຶກພູມໃຈ ດີໃຈ ແລ້ວກໍບໍ່ໄດ້ຄາດຄິດດ້ວຍຊ້ຳ ເພາະວ່າທີ່ຜ່ານມາຄືເຮົາກໍເຮັດງຽບໆເນາະ ເຮົາກໍບໍ່ຮູ້ວ່າຊິມີຄົນທີ່ຖ້າຕິດຕາມການເຄື່ອນໄຫວເຮົາຢູ່ຫຼືບໍ່ຊີ້ນະ ແຕ່ກໍມື້ນັ້ນກໍຖືວ່າແບບເກີນຄາດ ແລ້ວກໍດີໃຈແຮງ ກໍຮູ້ສຶກວ່າຄຸ້ມຄ່າສຸດໆແລ້ວທີ່ແບບ ທີ່ຕັດສິນໃຈເຮັດ. ໂດຍ ສຳລັບຜູ້ໃດທີ່ມັກມາຖາມສານົນເນາະ ວ່າຢູ່ທີມໃດ ທີມໃດ ຫຼືອີ່ຫຍັງຊີ້ນະ ກະຖ້າຕິດຕາມກັນວັນທີ 7 ມີນານີ້ເນາະ EP 1 ໃນ Netflix 6 ໂມງເຄິ່ງ ແລ້ວກະ 2 3 4 ໂມງແລງເດີທຸກຄົນ ມາເບິ່ງກັນວ່າສານົນຊິຢູ່ທີມໃດ ຮັບຮອງວ່າຊີຊັນນີ້ເດືອດແນ່ນອນ. ຂອບໃຈຫຼາຍໆ. ຂອບໃຈ. ໂອເຄຫຼາຍ ຂອບໃຈຫຼາຍ. ຂອບໃຈອ້າຍ ໂດຍ.